ອັນນີ້ກໍເທື່ອນີ້ກໍອາດຈະເຈີເຊື່ອໆ ມັນຈະຫຼວງພະບາງ ກໍແຕ່ວ່າມັນ ຝ່າຍທ້າວສຸພານຸວົງ ຝ່າຍທາງເຊື້ອເຈົ້າທາງຜູ້ຊາຍ ຝ່າຍພໍ່ເຂົາ ຄັນຝ່າຍແມ່ ແມ່ນພວກເຂົາເຈົ້າຕື່ນໜີໄປລີ້ຢູ່ອາເມລິກາ ເປັນສ່ວນຫຼາຍ ຝ່າຍແມ່ ຝ່າຍເມຍ ອັນໜຶ່ງຝ່າຍຜົວ ຝ່າຍພໍ່ ກໍຈິງວ່າ ເຂົາເຈົ້າວ່າ ເຂົາເຈົ້າກໍຄົນຫຼວງພະບາງໝົດ ແຕ່ເຂົາກໍອົດທົນ ເຂົາເຈົ້າຈະຢູ່ເຮືອນ ເຂົາເຮືອນແກ່ ຄັນວ່າມີທຸລະກິດ ກໍສົ່ງໃຫ້ລູກໃຫ້ຫຼານບ່ອນອື່ນຫັ້ນ ສາຂາບ່ອນອື່ນ ຜູ້ເປັນພໍ່ເປັນແມ່ຈະໄດ້ອົດຢູ່ບ່ອນເກົ່າບ່ອນແກ່ ອັນນັ້ນ ອັນນັ້ນຄືແບບແມ່ເຖົ້າຢູ່ສາລະວັນ ໜຶ່ງແຖວປາກເຊ ໜຶ່ງຄືເປັນພີ່ເປັນນ້ອງ ກໍລາວມີທຸລະກິດ ໄປເຮັດບ່ອນອື່ນ ສົ່ງໃຫ້ລູກໃຫ້ຫຼານນັ້ນ ນັ້ນ ຄວາມຈິງວ່າຊັ້ນນັ້ນ ເອົາແຕ່ກີ້ແມ່ນກໍຄຸລົມເຈົ້ານະ ແຕ່ກໍມັນແຕ່ເຈົ້າຫຼວງພະບາງດອກ ກໍຄືວ່າ ທ້າວສີທົນກົມມະດຳ ກໍຍັງແມ່ນລູກເຈົ້າພະງຽວນະ ສາຍເຈົ້າພະງຸ່ມກົມມະດຳ ອົງແກ້ວອົງກົມມະດຳ ສະຫວັນ ສະຫວັນບາລະມີປາກເຊ ອັນນັ້ນ ທ້າວພຸນອູ້ມ ສະຫວັນນະພູມມາ ແມ່ນ ແຕ່ກໍຂຶ້ນມາຢູ່ວຽງ ອັນນັ້ນ ກໍມີສາມເຈົ້າ ຄົນລາວຈັກແຟນຊ້ອນແຟນ ແຟນຊ້ອນແຟນ ຕັ້ງລັດຖະບານປະສົມ ຈັ່ງນັ້ນຈັ່ງນີ້ ໂອ້ ຈັ່ງນັ້ນ ເຈົ້າລອງໝົດແມ່ ລັດຖະບານປະສົມຂອງພວກເຈົ້າ. ລອງນັ້ນ ຍົກສະຫຼັບໄປສະຫຼັບມາ ລາວກໍເຮັດແມ່ນແຕ່ນັ້ນ ຕອນເຂົາລົມເຈົ້າ ແຕ່ນີ້ບໍ່ໄດ້ ສະຫຼັບນັ້ນ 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 ອັນໂອ້ ບໍ່ໄດ້ປະທ້ວງ ໄດ້ ຄົນຈຳນວນພະເຈົ້າ ເຈົ້າກໍຍັງມີຫຼາຍເຈົ້າ ເຈົ້າທາງລຸ່ມ ເຈົ້າທາງເທິງ ເຈົ້າແຕ່ນະຄອນຫຼວງນີ້ ອັນໂອ້